ທ່ານ ເມີລິສ ແພນເຕີນ ວິດ ແລະ ທ່ານນາງ ແນນຊີ ວິດ ຈາກສະຫະລັດອາເມລິກາ ໄດ້ມອບເງິນຈຳນວນ 10 ລ້ານກີບ ຊ່ວຍເຫຼືອຫ້າຄອບຄົວທີ່ຖືກອັກຄີໄພຢູ່ບ້ານທ່າພະ ເມືອງຫາດຊາຍຟອງ. ຈາກສະພາບທີ່ໄດ້ເກີດຂຶ້ນ ມີເຫດການໄຟໄໝ້ເຮືອນຂອງປະຊາຊົນຈຳນວນຫ້າຫຼັງຄາພ້ອມກັນ ຢູ່ທີ່ບ້ານທ່າພະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນໄລຍະທ້າຍເດືອນເມສາ 2025 ຜ່ານມາ ຍ້ອນໄຟຟ້າລັດວົງຈອນ ແລະ ເຮັດໃຫ້ເກີດມີໄຟໄໝ້ລຸກລາມໄປໄໝ້ເຮືອນຂອງປະຊາຊົນພ້ອມກັນຈຳນວນຫ້າຫຼັງ ທີ່ຢູ່ຕິດກັນຢ່າງໄວວາ ຈົນເຮັດໃຫ້ເຈົ້າຂອງເຮືອນບໍ່ສາມາດນຳເອົາເຄື່ອງຂອງອອກມາໄດ້ເລີຍ ແລະ ເຫດການໄຟໄໝ້ດັ່ງກ່າວແມ່ນໄດ້ສ້າງຄວາມເສຍຫາຍຕໍ່ຊັບສິນ ແລະ ທີ່ຢູ່ອາໄສຂອງປະຊາຊົນ ຈົນຕ້ອງໄດ້ໄປອາໄສຢູ່ນຳເຮືອນຍາດພີ່ນ້ອງທີ່ຢູ່ໃກ້ຄຽງ. ແຕ່ເນື່ອງຈາກພາບ ແລະ ເຫດອັກຄີໄພໃນຄັ້ງນັ້ນ ໄດ້ຖືກເຜີຍແຜ່ລົງຢູ່ໃນສື່ອອນລາຍເຟສບຸກ ຈຶ່ງເຮັດໃຫ້ຜູ້ມີຈິດໃຈໃສ່ສັດທາຈາກສັງຄົມ ແລະ ສະມາຄົມສາຍບຸນຕ່າງໆ ໄດ້ນຳເອົາເຄື່ອງຂອງວັດຖຸ ແລະ ເງິນຈຳນວນໜຶ່ງໄປມອບໃຫ້ກັບຫ້າຄອບຄົວທີ່ຖືກອັກຄີໄພ ເພື່ອເປັນການຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນໃນຍາມທີ່ຈຳເປັນພົບຄວາມລຳບາກ. ເຊັ່ນດຽວກັນກັບຄອບຄົວຂອງທ່ານ ເມີລິສ ແພນເຕີນ ວິດ ແລະ ທ່ານນາງ ແນນຊີ ວິດ ຈາກສະຫະລັດອາເມລິກາ, ເຊິ່ງກໍໄດ້ຮັບຮູ້ຕໍ່ກັບເຫດການດັ່ງກ່າວ ແລະ ຂ່າວຈາກຍາດພີ່ນ້ອງຂອງເພິ່ນທີ່ຢູ່ປະເທດລາວ ແລະ ດ້ວຍຄວາມທີ່ມີນ້ຳໃຈຂອງຄອບຄົວດັ່ງກ່າວຕໍ່ປະຊາຊົນລາວທີ່ຖືກເຫດການອັກຄີໄພ, ຈຶ່ງໄດ້ມອບຄວາມຊ່ວຍເຫຼືອແບ່ງປັນນ້ຳໃຈຊ່ວຍເງິນຈຳນວນ 10 ລ້ານກີບ ເພື່ອນຳໄປມອບໃຫ້ກັບປະຊາຊົນຫ້າຄອບຄົວ, ໂດຍມອບໃຫ້ຄອບຄົວລະ 2 ລ້ານກີບ. ໂດຍຕາງໜ້າມອບເງິນດັ່ງກ່າວຂອງທ່ານ ຍອດຊາຍ ລາຊະບຸດ ຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ ພ້ອມດ້ວຍອົງການຈັດຕັ້ງຂອງບ້ານທ່າພະ ແລະ ປະຊາຊົນຈຳນວນຫ້າຫຼັງຄາເຮືອນເຂົ້າຮ່ວມ. ການມອບເງິນແມ່ນມີຂຶ້ນໃນວັນທີ 27 ພຶດສະພາ 2025 ໂດຍພາຍຫຼັງທີ່ປະຊາຊົນໄດ້ຮັບເງິນຈຳນວນດັ່ງກ່າວແລ້ວ ກໍໄດ້ມີຄວາມດີໃຈ ແລະ ກໍຍັງໄດ້ສະແດງຄວາມຂອບໃຈ, ຄວາມຮູ້ບຸນຄຸນ ມາຍັງພາກສ່ວນທີ່ໄດ້ໃຫ້ຄວາມຊ່ວຍເຫຼືອໃນໄລຍະຜ່ານມາ, ໂດຍສະເພາະແມ່ນຜູ້ທີ່ນຳເອົາຂ່າວຄາວໄປບອກຕໍ່ເປັນສະພານບຸນໃຫ້ກັບສັງຄົມໄດ້ຮັບຮູ້ ແລະ ໄດ້ໃຫ້ການຊ່ວຍເຫຼືອເບິ່ງແຍງໃນຍາມທີ່ພົບກັບຄວາມລຳບາກ. ເຈົ້ານະ ຜູ້ຢູ່ຕ່າງປະເທດກໍໄດ້ ທີ່ວ່າຫຼາຍໆ ໄດ້ຮັບເດີ.